ມັນໄດ້ບໍ່ທັນອັນ ສະບາຍດີເນາະ ມື້ນີ້ເຮົາກໍມາຢູ່ກັບສວນໝາກເຜັດເນາະ ທີ່ໃຊ້ປຸ໋ຍທຣານຟອມຂອງເຮົາ. ອັນນີ້ເປັນເຈົ້າຂອງເນາະ ຊື່ວ່າສາວພີ. ສຳພາດແດ່ ສາວພີ ອັນສວນນີ້ໃຊ້ຈັກເທື່ອແລ້ວ? ໃຊ້ສາມເທື່ອ. ສາມເທື່ອແມ່ນບໍ່? ແມ່ນ. ກ່ອນໃຊ້ກັບຫຼັງໃຊ້ມັນເປັນຈັ່ງໃດ ແຕກຕ່າງກັນບໍ່? ອັນຕອນອັນອ້າຍໃຊ້ກັບອ້າຍບໍ່ໃຊ້ນີ້ແຕກຕ່າງກັນ ເພາະວ່າອ້າຍໃຊ້ນີ້ມັນຈະງາມເນາະ ໝາກກະດາຍຫັ້ນນະ. ຕອນບໍ່ໃຊ້ເດ້ ຕົ້ນມັນເປັນຈັ່ງໃດ? ຕອນບໍ່ໃຊ້ຫັ້ນມັນຕົ້ນຈະເປັນເຫຼືອງ ແລ້ວກໍເປັນຫຸ່ນລົງຫັ້ນນະ. ໂອ້ ຖ້າມາໃຊ້ປຸ໋ຍຕົວນີ້ແລ້ວກໍຖືວ່າມັນກໍຂຽວກໍງາມຂຶ້ນເນາະ. ແຕກຕ່າງ ໝາກກໍຫຼາຍ. ໝາກຫຼາຍ ໝາກໃຫຍ່ອີກເນາະ. ໝາກໃດບັກ ໃຫຍ່ ມັນເປັນອັນນີ້ເດ້ ເຫັນບໍ່? ດຽວໃຫ້ເບິ່ງ ໃຫ້ເບິ່ງຜົນລັບມັນເນາະ. ໃສ່ປຸ໋ຍນີ້ມັນຈະເປັນອັນນີ້ເດ້ ມັນໝາກຫຼາຍນະນີ້ເດ້ ເຫັນບໍ່? ໝາກດົກ ແລ້ວກໍໝາກໃຫຍ່. ໝາກໃຫຍ່ ນວນຫຼາຍນີ້ນະ. ໃຫ້ເບິ່ງ ໃຫ້ເບິ່ງ ໃຫ້ເບິ່ງຕົ້ນມັນເດີ ນີ້ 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 ຕົ້ນ ນີ້ ເບິ່ງຕົ້ນມັນ. ອັນນີ້ໃສ່ປຸ໋ຍທຣານຟອມຂອງເຮົາ ເບິ່ງຕົ້ນແມ ໃບຂຽວ ໃບດົກເລີຍ. ເບິ່ງໝາກມັນເນາະ ອັນນີ້ໝາກມັນເນາະ. ໝາກເຜັດ ໝາກເຜັດ ໝາກເຜັດ. ດຽວພາເບິ່ງເດີ ອັນນີ້ສວນທີ່ໃສ່ປຸ໋ຍທຣານຟອມຂອງເຮົາເນາະ. ໃຫ້ເບິ່ງນີ້ ບອກເລີຍວ່າ ໂອ້ ສຸດຍອດຫຼາຍ ຜົນລັບຂອງມັນ ເຫັນບໍ່? ອັນນີ້ມັນຕາຍ ນີ້ໝາກນັ້ນເມັດ ໃບຂຽວ ໃບດົກ ແລ້ວມັນເປັນໝາກຫຼາຍ ໝາກແຕ່ລະໝາກນີ້ມັນຈະໃຫຍ່ທຸກໝາກເລີຍ ເຮີ້ຍ ເນາະ. ເອົາໃຫ້ເບິ່ງໝາກມັນ ປາໂທ້ ໝາກມັນ ພຸ້ນ ນ້ຳໜັກນີ້ບໍ່ໃຫ້ເວົ້າເລີຍເນາະ. ເອົາໄວ້ອັນນີ້ກໍໄດ້ ເບິ່ງ ອັນນີ້ຄືຜົນລັບທີ່ໃຊ້ຕົວຈິງເນາະ. ເບິ່ງ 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 ອັນນີ້ຂຽວເລີຍ. ດຽວຈະໃຫ້ປຽບທຽບເດີ ສວນຂ້າງໆນີ້ບໍ່ໄດ້ໃຊ້ປຸ໋ຍທຣານຟອມຂອງເຮົາເນາະ ແຕ່ວ່າອັນນີ້ເປັນສວນຂອງທີມງານທີ່ໃຊ້ປຸ໋ຍທຣານຟອມ ໃຊ້ປະມານສາມເທື່ອເທົ່ານັ້ນເອງເນາະ. ອັນນີ້ເບິ່ງໜ້າຕາຄົນປູກວ່າຊັ້ນເດ້ ໜ້າຕາຄົນປູກ. ອັນນີ້ກຳລັງລອກອະຈຸ່ມອັນນີ້ ເນາະ. ໃຫ້ເບິ່ງ ໃຫ້ເບິ່ງຕົ້ນນີ້ ດູຕົ້ນມັນເດີ ດູຕົ້ນມັນ ຕົ້ນຂຽວ ແລ້ວໃບນີ້ແບບໜາ ບໍ່ມີໃບທີ່ແບບວ່າເຫຼືອງໆ ຊ້ອຍໆເລີຍ. ໃບມັນກໍຈະງາມ ຕົ້ນມັນກໍຈະງາມ. ສັງເກດເບິ່ງຕົ້ນ ຕົ້ນມັນແມ່ນຈະຕຸ້ຍໆໜ້ອຍໜຶ່ງເນາະ ເພາະວ່າມັນໄດ້ກິນສານອາຫານເຕັມທີ່ຂອງມັນເລີຍ. ດຽວຈະໃຫ້ເບິ່ງສວນຂ້າງໆທີ່ບໍ່ໄດ້ໃຊ້ປຸ໋ຍທຣານຟອມ.